ສາວຄຳຫຼ້າຊິໄປໃສເນາະ? ໄປເກັບຜັກ ພຸ້ນ ສວນຜັກຢູ່ພຸ້ນ ເນາະ ມັນເປັນຊອມແລ້ວ. ໄປປະຕູກ່ອນ. ຜູ້ງາມເນາະ. ນຳມາ ນຳມາ ກວດສວນຜັກລະເດີ ເກັບຜັກລະ ເບິ່ງສວນຜັກນຳແມ່. ຜັກນ້ອງ ພຸ້ນ ມີແຕ່ກ້ານໃຫຍ່ໆໝົດເລີຍ. ສະອອນເນາະ. ຕາແຊບເນາະ. ແຕ່ກ້ານໃຫຍ່ໆໝົດເລີຍເດ້ນີ້. ແຊບຢູ່ເນາະ. ຊອກໃຫ້ມັນເປັນຊອມກ່ອນເດີ ເອົາໄປເຮັດຊຸບກິນນີ້ນະ. ນ້ອງປູກເອງເລີຍບໍ່ນີ້? ແມ່ນແລ້ວ ປູກເອງ. ດຸໝັ່ນເນາະ. ເອງ ມີແຕ່ກ້ານໃຫຍ່ໆເລີຍພຸ້ນ. ຂານ້ອງກັບ ຄືກັນເລີຍ. ຊຸມຜັກກາດນີ້ເຂົ້າກັນຢູ່ເດ້ເນາະ. ພຸ້ນ ມີແຕ່ກ້ານໃຫຍ່ໆໝົດເລີຍ. ສະອອນເນາະ. ເອົາຄັກໆກ່ອນເດີ. ເອົາຕົວເປັນຊອມ. ເອົາປິດໃຫ້ແດ່. ເອົາຕົວເປັນຊອມເນາະ. ຊິໄປເຮັດຫຍັງກິນເນາະນີ້? ເອົາໄປເຮັດຊຸບ ເຮັດຊຸບໃສ່ຂີງ ແລ້ວກະເຮັດແກງ. ເຈົ້າ. ແກງເລີຍ. ໃຫ້ກິນນຳເດີມື້ນີ້ເດີ. ມາກິນເດີ ມາກິນເດີ ຜູ້ໃດຢາກກິນເດີ. ພຸ້ນ ເອົາເຕັມກະຕ່ານີ້ກະພໍແລ້ວແຫຼະ ມື້ແລງນີ້ນະ. ເນາະ. ໃນຕູ້ເຢັນກະຍັງອີກເດ້ນະ ສອງຖົງພຸ້ນນະ ໃສ່ຕູ້ເຢັນໄວ້ຫັ້ນ. ເນາະ. ມັນຫຼາຍເດ້ ເກັບທຸກມື້ເລີຍແຫຼະ ກິນທຸກມື້ເລີຍ. ໂອ້ ພຸ້ນ ງາມແທ້ໂຕນີ້. ມືກັບມັນ ກິນດິບ ກິນດິບເລີຍກະໄດ້ບໍ່? ໄດ້ ແຊບ. ໂອ້ ໂອ້ ບາຍແຈ່ວແລ້ວກະເອົາ ມີແຕ່ດອກງາມໆພຸ້ນ. ແກງກິນບໍ່? ເຮັດຊຸບກິນບໍ່? ພຸ້ນ. ສະອອນເນາະ. ສະອອນງາມ. ຍັງບໍ່ຂາຍບໍ່? ສາວນ້ອຍມາລອຍເບິ່ງທາງນັ້ນພຸ້ນ. ພຸ້ນ ເບິ່ງທາງນີ້ແມ່ຊິມາ. ອັນນີ້ເອົາໄດ້ບໍ່ເນາະ? ນິ້ວມືກັບຜັກກາດມັນທໍ່ກັນເລີຍ. ເປັນຕາແຊບ ທັງຄົນທັງຜັກ. ໂອ້ຍ ຢ່າແມ່ນຊາດເນາະ. ນີ້ ອັນນີ້ມັນເລີ່ມຍາວແລ້ວ ຕ້ອງເດັດອອກ. ຂະໜາດກິນເກືອບທຸກມື້ນະນີ້ນະ. ໂອ້ ເທົ່າໃດນີ້? ການຊອມນີ້ໂລ 10 ພັນບໍ່? ແມ່ນລະ ຊ່ວງນີ້ມັນຫຼາຍເດ້ ຊ່ວງນີ້ ເນາະ. ຊ່ວງນີ້ຫຼາຍ ມັນອາດຈະຖືກ ແຕ່ວ່າເຮົາຫັ້ນບໍ່ໄປຂາຍ ເຮົາເກັບໄວ້. ໄດ້ຍິນວ່ານ້ອງຊິເອົາໄປຂາຍຢູ່ທາງອັນໄອເຕັກພຸ້ນບໍ່ມື້ນີ້? ມື້ນີ້ ມີຄົນສັ່ງຢູ່ທາງນັ້ນບໍ່? ທາງເພິ່ນເປົ້າເຂົາເຈົ້າສັ່ງ ຈະເອົາໄປຂົ້ວໃສ່ຊີ້ນໝູ. ໂອ້ ກໍເລີຍຊິເກັບໄປໃຫ້ເຂົາເຈົ້າຖົງໜຶ່ງ. ເຈົ້າ ເຈົ້າ. ແລ້ວກໍຊິເອົາໄປຊຸບແດ່ຖົງໜຶ່ງ. ດຽວເບິ່ງເດີເນາະ ຊິເອົາໄປພຸ້ນນະ. ພຸ້ນ ມີດອກງາມ ດອກງາມເນາະ. ແມ່ນ. ນີ້ ໂຕນີ້ກໍດອກເດ້ນີ້ ໂຕນີ້ນີ້ ນີ້. ດຽວມັນແກ່ກໍກິນບໍ່ໄດ້ເດ້. ຄັນນັ້ນ ອ້າຍແກ່ນີ້ກໍໄຄຢູ່ເນາະ ຜັກແກ່ນີ້ມັນກິນບໍ່ແຊບເດ້. ຄົນແກ່ນີ້ກະ ນີ້ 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 ນີ້. ໂອ້ ໄດ້ຢູ່. ເອົາໂລດໄດ໋ນີ້ ນີ້. ໂອ້ ສະອອນເດ້ເນາະ. ອັນນີ້ກໍໝົດແລ້ວນີ້. ຢາກເດັດຫົວໃຈນ້ອງເດ້ເນາະ ຄືຊິຄັກຈັ່ງຊີ້ເນາະ. ຄືແບບຜັກນີ້ແຫຼະ ກ້ານໃຫຍ່ໆເລີຍ ພຸ້ນ ພຸ້ນ. ໂອ້ ເບິ່ງນີ້. ເຈົ້າ ເຈົ້າ. ນ້ອງກິນຜັກນີ້ບໍ່ ມັນຈຶ່ງເປັນຜູ້ງາມຜູ້ອ້ວນຈັ່ງຊີ້? ແມ່ນ ງາມຄືຜັກ. ໂອ້ ເນາະ. ອັນນີ້ແມ່ນໃຜມານີ້? ນ້ອງຊາຍບໍ່? ຊື່ຫຍັງ? ຊື່ຫຍັງ? ໂອ້ ເຈົ້າຊື່ຫຍັງ? ຮະ? ມາຕິ ມາຕິລູກມາ. ມາເລີຍ ມາເລີຍ. ໜານທີສອງເນາະ ແຕ່ວ່າອັນເຕັມກະຕ່າແມ່ນໜານທີໜຶ່ງ. ໂອ້ ໜານດຽວເດ້ນີ້ ເຕັມກະຕ່າໄດ້ນີ້ນະ ໜານດຽວ. ປ້າ ມັນຍັງບໍ່ເບິດເທື່ອ ເອົາມາຕໍ່ໜານທີສອງເນາະ ເນາະ. ໂອ້ ລູກຊາຍລະ ລູກຊາຍບໍ່ ຫຼືວ່ານ້ອງຊາຍນີ້? ນ້ອງຊາຍລະ. ຈຸບເດ້. ພຸ້ນ ໂອ້ຍ ສະອອນເດ້ເນາະ. ມື້ນີ້ອ້າຍຊິຫົດຜັກເດີ ອ້າຍຊິຫົດຊ່ອຍນ້ອງ ແລ້ວກະໃຫ້ອ້າຍກິນນຳແດ່ເດີ. ໃຫ້ຖົງໜຶ່ງດອກ ພຸ້ນ. ເຈົ້າ. ມີແຕ່ກ້ານໃຫຍ່ໆເລີຍ. ສະອອນເນາະ. ສະໜຸກຢູ່ເມືອງຟ້າ ມີທັງແດດທັງຝົນ ສະໜຸກໃນເມືອງຄົນ. ໂອ້ຍ ຈັກກິນຜັກກິນຫຍ້າ ກິນເຫຼົ້າກິນຢາ. ຊ່ວງນີ້ໄດ້ກິນແຕ່ຜັກຊ່ວງນີ້ນະ ເນາະ. ຍ້ອນຫຍັງຮູ້ບໍ່? ເພາະວ່າ ເງິນບໍ່ມີຫວາ? ເພາະວ່າເງິນບໍ່ມີຊື້ຊີ້ນກິນ. ໂອ້ຍ ສະອອນເນາະ. ເພາະວ່າປູກຜັກເອງ. ໂຕນີ້ກໍເອົາບໍ່ນີ້ ນີ້ ນີ້ ຕ້ອງກິນເອງ. ເອີ ນີ້ ໃຫຍ່ ນີ້. ເຮັດລວກກໍໄດ້ ເຮັດແກງກໍໄດ້ ເຮັດຊຸບກໍໄດ້. ອັນນີ້ຖືວ່າປອດສານພິດແລ້ວເນາະ. ປອດສານພິດ. ບໍ່ໄດ້ໃສ່ຝຸ່ນ ບໍ່ໄດ້ໃສ່ປຸ໋ຍ. ກໍໃສ່ຢູ່ ໃສ່ຝຸ່ນນະ ຝຸ່ນຍ່ຽວ. ໂອ້ ເອົານ້ຳຍ່ຽວນີ້ໃສ່ຫວາ? ແມ່ນ ເພາະວ່າເຮົາບໍ່ມີ ເຮົາບໍ່ໄດ້ໃສ່ຝຸ່ນອັນອື່ນເດ້ ເຮົາໃສ່ແບບຍ່ຽວ. ໂອ້ ຫາກໍຍິນນ້ອງເວົ້ານີ້ເດີ ເອົານ້ຳຍ່ຽວໃສ່ຜັກ ແລ້ວກໍເກັບໄປກິນຄືເກົ່າ. ໂອ້ ບໍ່ເປັນຫຍັງ. ລ້າງເນາະ. ເປັນຝຸ່ນດີ. ສະອອນເດ້. ໂອ້ຍ ບັກອ້າຍເອີຍ ຢ່າ ເຕັມໜ້າ ຢ່າໄປຂ້າເພິ່ນເດີ ເພິ່ນມາລັກຜັກບໍ່ຫັ້ນ. ກໍຊິເຕັມນັ້ນລະນີ້ນະນີ້. ອັນນີ້ໜ້າທີສອງເດີນີ້ເດີ. ພຸ້ນ ມັນກຳລັງຈໍກໍມີ ແຕ່ວ່າເຮົາຊິເກັບເອົາແຕ່ໂຕ ກໍບໍ່ໄດ້ປູກຫຼາຍເນາະ ສ່ຳນີ້ກໍເຫຼືອກິນແລ້ວເນາະ. ໂອ້ ທີສອງ ສາມ ສອງໜ້ານີ້ກໍເຫຼືອກິນແລ້ວ. ໂອ້ຍ ກິນເກືອບທຸກມື້. ສະອອນ ຊິໝັ່ນມາຢາມເດີຊັ້ນເດີ. ເຮັດລວກກໍໄດ້ ເຮັດລວກຈັບແຈ່ວຂີງນີ້ສຸດຍອດເລີຍເດີ. ເນາະ. ຈັບແຈ່ວຂີງ ແຈ່ວປາແດກກໍໄດ້. ເຈົ້າ. ແຈ່ວປາແດກກໍແຊບ. ແກງໃສ່ຫຍັງ? ແກງໃສ່ໝໍ້. ໂອ້ ໂອ້ຍ ອ້າຍບໍ່ໝາຍວ່າຈັ່ງຊັ້ນ. ແກງໃສ່ຊີ້ນໝູກໍໄດ້ ຫຼືວ່າແກງໃສ່ປາແດກ. ໃສ່ກະດູກໝູກໍແຊບບໍ່? ຖ້າທາງເໜືອນີ້ແກງໃສ່ໝໍ້ເນາະ ແລ້ວກໍເອົາປາແດກໃສ່. ໂອ້ ອ້າຍນຶກວ່າແກງໃສ່ລູກໝາກໍແຊບບໍ່ຊັ້ນດອກ. ລູກໝາກໍແຊບຄືກັນ ແລ້ວແຕ່ຄົນມັກເນາະ. ຊ່າງວ່າເນາະ ໂອ້ຍ ປ້າ ນ້ອງຊາຍຫຼ້າເຈົ້າກໍຫຼິ້ນເດ້ບັດນີ້. ໂອ້ຍ ຜັກລົງລະ. ໂອ້ ບາດນີ້ເນາະ. ຊິ ເພາະວ່າເກັບເອົາແຕ່ລະໜ້າໃຫ້ມັນ ເກັບເອົາໂຕດອກມັນອອກ ເພາະວ່າຊິໃຫ້ມັນອັນໂປ່ງໃໝ່ຫັ້ນນະ. ແຕ່ວ່າໂຕທີ່ມັນກຳລັງແຊມບໍ່? ອ້າຍລະສະອອນ ນ້ອງຮູ້ບໍ່ ອ້າຍສະອອນຫຍັງ? ກຳລັງແຊມຫຍັງຫຼາຍໆ. ຮູ້ບໍ່? ສະອອນຫຍັງ? ສະອອນຜັກ ສະອອນຂາ. ຂານ້ອງກັບຜັກມັນເຂົ້າກັນນີ້ ຄືກັນເລີຍບໍ່? ໂອ້ ກົກໃຫຍ່ບຶມລຶມ ຕົງໆຢູ່ແລ້ວນີ້. ບໍ່ໃສ່ກໍໄດ້ນະ ນີ້ໆ ຕົວນີ້ກໍເອົາຊະນີ້. ໂອ້ຍ ນ້ອງ ອ້າຍວ່າຊິມາລັກມື້ແລງນີ້ ບໍ່ມີແລ້ວເນາະ ບັດນີ້ເນາະ. ມີຢູ່ແຕ່ໂຕມັນຍັງ ນີ້ ກຳລັງ ຕົວນີ້ອີກ ນີ້ໆ ໂອ້ ຕົວນີ້ມາຢູ່ໂດດດ່ຽວແທ້ເນາະ ບັດນີ້ເນາະ. ໂອ້ຍ ເຈັບເດ້ ໂອ້ຍ ນີ້ ຕົວນີ້ແຮງຍາວນີ້. ຜັກບົ້ງ ໂອ້ ຜັກບົ້ງກຳລັງຂຽວງາມເນາະ. ຍ່ຽວນ້ອງນີ້ມັນເປັນ ນີ້ໆ ອ້າຍເຫັນແລ້ວນີ້ ເຫັນຄຸຍ່ຽວນ້ອງແລ້ວນີ້ ນີ້ໆໆ. ແມ່ນແລ້ວ ແມ່ນແລ້ວ. ດຽວອ້າຍຫົດເດີ. ເພາະແຕ່ລະມື້ຕ້ອງຍ່ຽວໃສ່ຫັ້ນປະໄວ້. ໃສ ນີ້ບໍ່ ນີ້ບໍ່? ແມ່ນລະ ໃສ່ຂວດປະໄວ້. ໂອ້ ເໝັນນີ້ນີ້ ໂອ້ຍ ຕາຍແລ້ວ. ແລ້ວເຮົາກໍມາຫົດປົນໃສ່ນ້ຳເດ້ ປົນ ສະແດງວ່າຍ່ຽວກໍບໍ່ເສຍ. ບໍ່ເສຍ. ຍ່ຽວຖິ້ມຊື່ໆກໍ ແມ່ນ ແຖມໄດ້ເສຍນ້ຳປະປາລ້າງຍ່ຽວອີກເດ້ເນາະ. ຍ່ຽວກໍຍ່ຽວໄປຊື່ໆເດ້. ຍ່ຽວໃສ່ນີ້ ໃຊ້ເປັນປະໂຫຍດ ມາໃຊ້ປະໂຫຍດອີກ. ໂອ້ ມັນເປັນຝຸ່ນກັບຜັກດີ. ດີ ດີ ດີ. ໂອ້ຍ ສະອອນເດ້ເນາະ. ເຕັມເລີຍນີ້ນະເດ້. ເຈົ້າ ໂອ້ຍ ແບ່ງໃຫ້ອ້າຍເດີ. ດຽວມື້ໜ້າມັນກໍ ພຸ້ນໆ ອ້າຍເຫັນຢູ່ພຸ້ນ ດອກນັ້ນຍາວໆຫັ້ນ ແມ່ນບໍ່ຫັ້ນ? ໂອ້ ບຸອີຕົນຜູ້ເຮັດເດ້ເນາະ ຢຽບຊະຢຽບຊາຍ. ຕີນກະປະເຕັມໝົດແລ້ວນີ້ນະເດ້. ເຈົ້າ ເຈົ້າ ໂອ້ຍ ເບິ່ງນີ້ດູ. ພຸ້ນ ເບິ່ງກ້ານມັນ ມີແຕ່ກ້ານໃຫຍ່ໆໝົດເລີຍ ພໍດີແຊບ. ມາເດີ ມາເດີ ໃຜຢາກເດີ. ຢາກຫຍັງ? ປອດສານພິດ. ເຈົ້າ ບໍ່ຕ້ອງໄດ້ໄປຊື້ກິນເນາະ ປູກກິນເອງເນາະ. ນ້ອງດຸໝັ່ນດີເນາະ. ແມ່ນແລ້ວ ຫົດທຸກມື້ອີກໄດ໋ນີ້ນະ. ຂະໜາດນັ້ນນ້ອງຍັງອ້ວນ ມັນອ້ວນນຳຜັກນີ້ບໍ່? ຂະໜາດເກັບຜັກເທົ່ານີ້ກໍຍັງເມື່ອຍແລ້ວເດ້. ດີທີ່ອ້ວນງາມເນາະ. ໂອ້ຍ. ເອົ້າ. ເປັນຫຍັງ? ບັກອ້າຍເປັນຫຍັງ? ເຈົ້າຊື່ຫຍັງ? ລູກຊື່ຫຍັງ? What is your name? ຮູ້ບໍ່ ຊື່ເຈົ້າຫຍັງ? ຮະ? ເຈົ້າເປັນລູກໃຜ? ໂອ້ຍ ລຸກຂຶ້ນໄວ້. ໂອ້ ໂອ້ ເພິ່ນຊິຂ້າໃຜເນາະບາດນີ້ເນາະ. No, no, I don't know. ໂອ້ໂຫ. ອັນນີ້ແມ່ນອັນນ່າ ບໍ່ແມ່ນນ້ຳທຳມະດາເນາະ ນີ້ເນາະ. ເອົ້າ ບາດ ມັນແມ່ນນ້ຳຍ່ຽວ. ໂອ້ໂຫ ຄືວ່າຈັ່ງຊັ້ນເນາະບາດນີ້ເນາະ. ອ້າຍ ນ້ຳຝຸ່ນເດ້ ນ້ຳຝຸ່ນ. ເລີ່ມຊິບໍ່ກິນຂອງນ້ອງແລ້ວເດ້ບາດນີ້. ເພາະວ່າມັນເປັນຝຸ່ນ ເຮົາຈະປົນນ້ຳໃສ່ເດ້. ໂອ້ ບໍ່ເປັນຫຍັງ ແຊບດີ ເພາະວ່າ ເຈົ້າ ເຈົ້າ ເຮັດໃຫ້ມັນຝຸ່ນ ໃຫ້ມັນງາມ ໃສ່ ເພາະວ່າເຮົາບໍ່ໄດ້ ບໍ່ຕ້ອງໄດ້ເສຍເງິນຊື້ປຸ໋ຍ ເພາະວ່າເຮົາບໍ່ໄດ້ໃສ່ຝຸ່ນຂີ້ງົວຂີ້ຄວາຍເດ້. ໂອ້ຍ ດີ ດີ ດີ. ເອົາມາແຈນີ້ເດ້ຕິ ນີ້ມັນຫິວເດ້ແຖວນີ້ນີ້. ໂອ້ ນ້ຳຍ່ຽວປົນນ້ຳເນາະ ປົນນ້ຳໃສ່ແດ່. ໂອ້ ແລ້ວກໍມາຫົດໃຫ້ມັນເປັນ ມັນຈະງາມເນາະ. ເໝັນໜ້ອຍໜຶ່ງ. ໂອ້ຍເນາະ ເບິດລະ. ເປັນຫຍັງເນາະ? ນີ້ແມ່ນສວນຜັກສາວຄຳຫຼ້າ ສະບຸດດີ. ເພິ່ນເຮັດ ໃສຂາຍແລ້ວວະ? ໄດ້ຈັກໂລ? ຂາຍຈັກໂລຫັ້ນ? ໂລ 2 ໂລປາຍພຸ້ນ. ຂອບໃຈເດີ. ເຮັດຫຍັງກິນເນາະ? ຊິຂົ້ວໃສ່ຊີ້ນໝູເນາະ. ມີແຕ່ຜູ້ງາມໆເນາະ. ໂອ້ ສະອອນເດ້ເນາະ. ກຳລັງແຕ່ງກິນເລີຍບາດນີ້ນະ. ຊິຂົ້ວໃສ່ຊີ້ນໝາ ເອີ ເປັນຊີ້ນໝູ. ມາຂາຍໃຫ້ເພິ່ນ ແລ້ວກໍໄດ້ແຕ່ງເອງອີກ ກິນເອງອີກບໍ່ບາດນີ້? ເອີ ມາຈຶ່ງອັນນັ້ນ ຊີ້ນໝູຫວານ ທີ່ເຈົ້າຂອງເນຍ ເຂົາເປັນຫຼັກໃດອະ? ແມ່ນ ຜັກໃສ່ນ້ຳຍ່ຽວເດີນີ້ເດີ. ພໍແຕ່ອັນນັ້ນນະ ພໍແຕ່ມັນເປັນດອກຂຶ້ນມາ ແລ້ວມັນຈະເປັນລາກ ເປັນລາກ. ມາລະ ພໍ່ຄົວມາແລ້ວ. ອ້າວ ວິດີໂອ ຖ່າຍພໍ່ແມ່ຄົວ. ນ້ຳຕົກຊີ້ນໝາບໍ່ ຫຼືວ່າຊີ້ນງົວນີ້? ຈັ່ງວ່າເດີ. ແຊບເນາະ. ມາຢ້ຽມມາຢາມ ຂຶ້ນເຮືອນໃໝ່ເດີ ເນາະ. ຂອງໃໝ່ ເຮັດເຮືອນງາມເລີຍ ແຕ່ມາຮອດມັນກໍຂາຍແລ້ວ. ເອົາ ກິນ ກິນ ມານີ້ກິນເດີ ນ້ອງເບິ່ງອາຫານກ່ອນ. ມີແກງ ຂົ້ວມາກິນຕົວນີ້ເລີຍ ເຫັດ ປະທານຍັງຕຳ ຍາກແທ້ ແຈ່ວເພ້ຍຂົມໆ. ໂອ້ ອັນນີ້ແມ່ນຍຳ ຍຳຈີນບໍ່ນີ້? ເພ້ຍແກ່ເດີ ເພ້ຍແກ່. ອັນນີ້ມັນປີ້ງຊີ້ນ. ສາວນິ້ມນວນ ງັບໄປລະຕອນໜຶ່ງ. ໂອເຄ.